ອງໂຕ. ສ່ວນຫຼາຍມັນຢູ່ພູຝັ່ງນີ້ບໍ່? ໂດຍ. ຢູ່ພູຝັ່ງນີ້ນະ ຄືເຂົາເຈົ້າໄປ ບໍ່ໄດ້ໃກ້ເດ້ພີ່ນ້ອງເອີຍ ເຂົາເຈົ້າ ອັນນີ້ນະຄືໄຮ່ເຂົາ ພໍ່ຂອງນ້ອງຢາ ນ້ອງພານີ້ກະ ລາວວ່າ ໂອ້ ເວລາເຂົ້າສຸກນີ້ ລິງກະຍັງມີບໍ່ນ້ອງ? ລິງຫຼາຍແຫຼະ ລິງ. ລິງນີ້ຫຼາຍ? ໂດຍ. ໂອ້ ລິງນີ້ມີຫຼາຍເນາະ ລິງເນາະ. ໂດຍ. ແຕ່ວ່າພວກອັນວ່າ ໜູ ພວກກະລອກກະແຕກໍຍັງມີຢູ່ບໍ່? ໂດຍ ກະຮອກກະແຕ ແຮງກະຕິກຫຼາຍ. ເອີ ໜູຫວາຍ ໜູຫຍັງ ຍັງມີພໍໄດ້ກິນຢູ່. ໂດຍ. ໂອ້ ໂດຍ ໂດຍ ມີແຕ່ວ່ານີ້ແຫຼະພີ່ນ້ອງເອີຍ ມາອັບເດດເບິ່ງ ຕັ້ງແຕ່ນ້ອງຊື້ທີ່ໃໝ່ ລຸງຍັງບໍ່ໄດ້ມາຖ່າຍບັກຫຼ້າເພິ່ນຈັກເທື່ອ. ມີໂອກາດມື້ນີ້ມາຍິນດີນຳນ້ອງສອນ ພໍດີວ່າທາງທີມງານຊິເອົາລົດຈັກຂຶ້ນມາໃຫ້ນ້ອງເພິ່ນ ຊື້ລົດຈັກຄັນໃໝ່ມາໃຫ້ນ້ອງເພິ່ນ. ໂອ້ຍ ເຈືອງກໍບໍ່ໄດ້ມີເດ້ເນາະ ເຈືອງໂຕກໍເນາະ ລົດເນາະ. ໂດຍ ບໍ່ມີ. ຊິໄປໃສມາໃສກໍຕ້ອງຍ່າງເອົາ. ໂດຍ. ຖອນຫາຍໃຈເປັນຕາເມື່ອຍເທີເຮີ້ຍ. ເອົາ ສະບາຍດີເດີຫຼ້າເດີ. ໂດຍ ສະບາຍດີເຮີ. ໂອ້ ອັນນີ້ເນາະ ທີ່ໃໝ່ເຈົ້າເນາະຫຼ້າເນາະ. ໂດຍ. ໂອ້ ອັນນີ້ຫຼຸມຫຍັງເຮີ້ຍ? ຂຸມບອມ. ບອມນີ້ຄືຫຼຸມລະເບີດຕະກີ້ເນາະ. ໂດຍ. ທີ່ເຂົາເຈົ້າຖິ້ມລົງມາແຕ່ເທິງເຄື່ອງບິນ. ດິນນີ້ຮອດໃສຫຼ້າ? ນີ້ໄດ້ຮອດໃສ? ຮອດຫັ້ນບໍ່? ໂດຍ ຫຼັກ. ອໍ ຫຼັກພຸ້ນ ແລ້ວກໍມາຫຼັກນີ້ເນາະ. ໂດຍ. ແລ້ວກໍໄປພຸ້ນ. ໂດຍ ແລ້ວກໍຫຼັກ. ໂອ້ ໂດຍ ໂດຍ ຮະ ພີ່ນ້ອງເອີຍ ເປີດຄລິບມາກະເປັນຕາເມື່ອຍນຳນ້ອງຢູ່ດອກ ເອົາໝາກຈົກຂຸດເອົາ. ອັນນີ້ນີ້ຄືຢາກໃຫ້ມັນພຽງກັນບໍ່? ຢາກໃຫ້ມັນສ່ຳກັນບໍ່ລະ ຫຼືວ່າແນວໃດ? ໂດຍ ໃຫ້ມັນພຽງ. ອໍ ໂດຍ ໂດຍ ຕອນນີ້ໄລ່ຫຍັງແດ່ແລ້ວ ອັນເຈືອງເຮືອນເຈົ້າລະ? ໄດ້ແຕ່ເສົາປູນ ແລ້ວກະເສົາໄມ້. ເສົາປູນເສົາໄມ້. ໂດຍ. ຊິຕໍ່ກັນບໍ່? ໂດຍ. ອັນນີ້ຄືທາງທີມງານຊື້ມາບໍ່ລະ ຫຼືວ່າເຈົ້າຊື້ເອງ? ທີມງານຊື້ມາ. ໃຜເປັນຄົນຊື້? ບ່າວຊຽງ. ບ່າວຊຽງ. ໂດຍ. ໂອ້ ຄືຢູ່ນີ້ນະ ມັນຕ່ຳເນາະ ເວົ້າງ່າຍເນາະ. ໂດຍ. ມັນດິນຕ່ຳແຫຼະ ຢ້ານເວລາຝົນຕົກມານ້ຳຖ້ວມນະ ຢ້ານມັນຖ້ວມ. ໂດຍ. ກໍເລີຍເຮັດເຮືອນສອງຊັ້ນເອົາ. ໂດຍ. ຕໍ່ເອົາເນາະ. ໂດຍ. ໂອ້ ໂດຍ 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 ເປັນເທື່ອແລກພີ່ນ້ອງເອີຍ ມານີ້ກະ ໂອ້ ງາມຢູ່ເດ້ເນາະ ເຈືອງເນາະ. ໂດຍ. ກວ້າງເທົ່າໃດ ຍາວເທົ່າໃດລະ? ກວ້າງ 12 ຍາວ 16. ກວ້າງ 12 ຍາວ 16. ໂດຍ. ໄດ້ຢູ່ດອກພີ່ນ້ອງ ເຮືອນຫຼັງໜຶ່ງ ໄດ້ຫ້ອງນ້ຳຫ້ອງໃນ ມີໝ່ອງປູກຜັກປູກຫຍ້ານຳເນາະຫຼ້າເນາະ. ໂດຍ. ໄກເຕີບບໍ່ເຮີ້ຍ ກໍຫ້ວຍນີ້? ກໍບໍ່ໄກປານໃດ ແຄມໄມ້. ອໍ ຫ້ວຍນະ ຕົ້ນໄມ້ນັ້ນເນາະ. ໂດຍ. ຕົ້ນໄມ້ສູງໆນີ້ເນາະ. ໂດຍ. ເວລາຝົນຕົກມາ ຄັນນ້ຳຫຼາຍນີ້ ຍື່ງຂຶ້ນມາຮອດໄດ້ນີ້ເນາະ ຫຼ້າເນາະ. ເອີ ປີນີ້ບໍ່ຮອດ ປີນີ້ເນາະ. ໂດຍ. ຮອດຢູ່ບໍ່ປີນີ້? ບໍ່ໄດ້ຮອດບໍ່? ປີນີ້ຮອດ. ຮອດບໍ່? ໂດຍ. ເອົາ ເພາະວ່າໜອງເຈົ້າມັນກໍຖ້ວມແມ່ນບໍ່? ໂດຍ ຖ້ວມ. ເອີ ໝາຍຄວາມວ່າຢູ່ນີ້ນີ້ກໍໂອກາດສ່ຽງນ້ຳຖ້ວມຊຸປີເດ້ນີ້ເນາະເຮີ້ຍ. ໂດຍ. ແຕ່ວ່າກໍບໍ່ເປັນຫຍັງພີ່ນ້ອງເອີຍ ມັນຖ້ວມໄວແຫຼະ ມັນກໍລົງໄວ. ໂດຍ. ມັນຖ້ວມລຳມື້ ເຕັມທີ່ຈັກມື້ເຈືອງ? ເຕັມທີ່ປະມານສີ່ມື້ຫ້າມື້. ນ້ຳຖ້ວມຍາວນີ້ໄດ໋. ໂດຍ. ມັນຊິບໍ່ໄດ້ພາຍເຮືອມາບໍ່ເຮີ້ຍ? ບໍ່ເປັນຫຍັງເນາະຫຼ້າເນາະ ໄດ້ໝ່ອງໃດກໍເອົາເນາະ ຫຳເນາະ. ໂດຍ. ໃຄກໍບໍ່ມີໝ່ອງຢູ່ພີ່ນ້ອງເອີຍ. ອັນນີ້ນີ້ຄືເຈົ້າຂອງດຽວກັນເບິດເລີຍບໍ່ ອັນນີ້ນະ? ບໍ່ ເບື້ອງນີ້ຄົນລະເຈົ້າກັນ. ອໍ ເບື້ອງນີ້ຄົນລະເຈົ້າກັນ. ອັນນີ້ທັງຂອງນາຍບ້ານບໍ່? ບໍ່ ຄົນຫຼັງເຮືອນແປ້ນ ໃກ້ເຮືອນນ້ອງສອນ. ໂອ້ ໂຕນີ້ນະ ຫຼັງເຮືອນແປ້ນ ໃກ້ເຮືອນນ້ອງສອນຫັ້ນເນາະ. ໂດຍ. ເຮືອນພໍ່ນ້ອງອີ່ຫຍັງວະພີ່ນ້ອງເອີຍ ນ້ອງອັນທີ່ໄປຂາຍໜໍ່ໄມ້ດຸໆນັ້ນບໍ່ລະ? ໂດຍ ພໍ່ອາດ. ນ້ອງ ອັນລູກສາວລາວໄປຂາຍໜໍ່ໄມ້ເລື້ອຍໆຫັ້ນ. ເອົ້າ ບໍ່ໄດ້ມີຫຍັງມາຝາກ ມີແຕ່ມາມ່າມື້ນີ້. ເອົາລະ ໂດຍ ພໍໄດ້ຕົ້ມ ກິນແລ້ວເຂົ້າທ່ຽງນະ? ກິນແລ້ວ ຍັງແຕ່ເຂົ້າແລງ. ເອີ ຍັງແຕ່ເຂົ້າແລງ. ໂດຍ. ເວົ້າງ່າຍໆກະມາເຮັດອັນນີ້ໄປເລື້ອຍໆເນາະ. ໂດຍ. ປູກຫຍັງແດ່ແລ້ວເຮີ້ຍ? ພາໄປເລາະເບິ່ງແດ່ນະ. ມາຄືເປັນຕາຊິໄດ້ກິນໄວແທ້. ໂດຍ. ນີ້ລະພີ່ນ້ອງເນາະ ອັນນີ້ຄືເພິ່ນປູກຕາມຮົ້ວໄປເລີຍ ປູກຂ່າແມ່ນບໍ່ລະ? ປູກຂ່າ ປູກ ໝາກຫຸ່ງ ປູກດອກແຄ. ອໍ ໂດຍ ກໍໄມ້ໄຜ່ບ້ານນີ້ເພິ່ນໃຫ້ເລີຍບໍ່? ໂດຍ. ກໍໄມ້ໄຜ່ບ້ານກໍໄດ້ເລີຍ. ໂດຍ. ໄມ້ລ້ຽງນ້ອງ ຫຼືວ່າໄມ້ຫຍັງເຮີ້ຍ ໄມ້ອີ່ຫຍັງພີ່ນ້ອງ? ຍາມແລ້ງມັນກໍອອກບໍ່ ຈົງ ອັນວ່າອັນນີ້? ບໍ່ອອກແຫຼະ ຍາມຝົນມັນອອກ. ໜໍ່ໄມ້ ມັນບໍ່ແມ່ນໜໍ່ໄມ້ອັນນີ້ເນາະພີ່ນ້ອງ ຄັນວ່າໜໍ່ໄມ້ອັນນັ້ນນະ ມັນອອກທຸກຍາມ ແຕ່ໜໍ່ໄມ້ອັນນີ້ມັນອອກແຕ່ຍາມຝົນ. ໂອ້ ໂດຍ ໂດຍ ເສົານີ້ກະໜ້າ 15 ບໍ່ເຮີ້ຍ ໜ້າຫຍັງນີ້? ໜ້າ 15. ໜ້າ 15. ໂດຍ. ເສົາດິນຫົກຕົ້ນ ແລ້ວກະເສົາໄມ້ຫົກຕົ້ນ. ໂດຍ. ເຮັດພໍດີຢູ່ເນາະ. ໂດຍ. ຄັນຊິຕັ້ງນີ້ຕັ້ງໝ່ອງໃດລະ? ຄວາມຄິດຂອງເຈົ້າ ຕັ້ງໝ່ອງນີ້ບໍ່? ໂດຍ ຢາກຕັ້ງໝ່ອງນີ້. ຢາກຕັ້ງໝ່ອງພຸ້ນ. ໝ່ອງນີ້. ໝ່ອງນີ້ ໝ່ອງນີ້ມານີ້ເນາະ. ໂດຍ. ຫຼັງຄາໃຫ້ມັນຕົກອັນວ່າແຫຼນພໍດີບໍ່? ໂດຍ. ອາດຈະຫຍັບອອກມາໜ້ອຍໜຶ່ງ ເພາະວ່າເພື່ອຕົ້ນໄມ້ຕົ້ນຕອກມັນຂຶ້ນແລ້ວມັນຊິບຽດຫຼັງຄາໂພດ. ໂດຍ. ຕົ້ນອີ່ຫຍັງ ອາເຈືອງ ບ້ານເຈົ້າເອີ້ນອັນນີ້ ກົກຫຍັງ? ຕົ້ນນີ້ຫວາ? ໂດຍ. ຕົ້ນຈັງຈັງ. ກິນໝາກໄດ້ເດ້ເນາະ. ໂດຍ ໄດ້. ໝາກ ໝາກມັນແດງໆ. ພາສາລາວລຸ່ມເຮົາເອີ້ນໝາກຫວດ ພີ່ນ້ອງເອີຍ ໝາກຫວດ. ໂດຍ. ອັນນີ້ອັນຫຍັງນະ? ຈັງຈັງ. ຈັງຈັງ. ໂດຍ. ເຈົ້າ ເຈົ້າ ກໍຖືວ່າເພິ່ນແບ່ງໃຫ້ຢູ່ ແລະ ເພິ່ນໄດ້ເວົ້າກັນຢູ່ບໍ່ວ່າມື້ໜ້າຫ້າຫົກໄປ ເພິ່ນຊິແບ່ງທາງໃຫ້ເຮົາອອກຢູ່ບໍ່? ໂດຍ ໄດ້ເວົ້າ. ເພິ່ນກໍຊິຈົ່ງໃຫ້ອອກໄປຢູ່ດອກເນາະນ້ອງເນາະ. ໂດຍ. ໂອ້ ເພິ່ນປູກຕົ້ນໄມ້ຕົ້ນຕອກ ຕົ້ນໝາກມ່ວງ ພີ່ນ້ອງເອີຍ ໝາກມີ້ ໝາກນ້ຳມຸດ ລຳໄຍແດ່ເນາະຫຼ້າເນາະ ຫຼາຍຢ່າງຫຼາຍແນວເນາະ. ອັນນີ້ເປັນສວນຫຼັງບ້ານຂອງເພິ່ນເດ້ພີ່ນ້ອງເອີຍ ນີ້ນະ. ໂອ້ ໂດຍ ໝາຍຄວາມວ່າເພິ່ນທີ່ດິນເພິ່ນກໍຫຼາຍເຕີບນີ້ນ້ອຍນະ. ບໍ່. ບໍ່ຫຼາຍປານໃດບໍ່? ໂດຍ. ອັນທາງນີ້ນະບໍ່ແມ່ນບໍ່ ຂອງເພິ່ນບໍ່ ອັນນີ້ກະ? ທາງນີ້ດິນນ້ອງສອນ. ອັນນີ້ດິນນ້ອງສອນອີກນີ້ນະ. ໂດຍ. ປ້າ ເຮັດເປັນຕຸ່ມເປັນຕຸ່ມນີ້ ເອື້ອຍອອນເຮັດ ລາວຊິປູກມັນ. ອໍ ອັນນີ້ທາງອັນວ່າເອື້ອຍອອນລາວ ອັນສາວອອນລາວມາຂຸດໄວ້ ລາວຊິປູກມັນເນາະ. ໂດຍ. ອັນນີ້ເປັນດິນຂອງຄອບຄົວບ່າວສອນ. ໂດຍ. ຕົ້ນກ້ວຍ ຕົ້ນອັນວ່າ ອັນນີ້ນີ້ເນາະ. ໂດຍ. ໂອ້ ນ້ອງສອນນີ້ບໍ່ທຳມະດາເດ້ພີ່ນ້ອງເອີຍ ນ້ອງສອນນີ້ ດຸກະດຸ. ເປັນໝູ່ລຸ້ນດຽວກັນບໍ່ເຈືອງກັບເຈົ້າ? ໂດຍ ເປັນໝູ່ດຽວກັນ. ກັບນ້ອງສອນນີ້ໄດ໋. ໂດຍ. ໄປຫຼິ້ນໄປທ່ຽວນຳກັນຕະກີ້. ໂດຍ. ໂອ້ ແຕ່ເຈົ້າເອົາເມຍກ່ອນ. ໂດຍ. ມື້ນີ້ບົດໆແດ່ເນາະຫຼ້າເນາະ. ໂດຍ. ພາຍຸເຂົ້າແດ່ພີ່ນ້ອງເອີຍ ສອງສາມມື້ມານີ້ເຮັດຫຍັງກໍບໍ່ຄ່ອຍເມື່ອຍໄວປານໃດດອກ. ຄືຊິຕັ້ງອອກໄປໝ່ອງທີ່ເຈົ້າຂຸດນີ້ບໍ່ ອັນວ່າເຈືອງ ຫຼືວ່າຊິຕັ້ງໝ່ອງໃດເລີຍລະ? ຄວາມຄິດເຈົ້ານະ ຊິຕັ້ງໝ່ອງນີ້ເລີຍບໍ່ ໝ່ອງທີ່ເຈົ້ານັ່ງນີ້ບໍ່ ຫຼືວ່າ? ໂດຍ ຢາກຕັ້ງໝ່ອງນີ້. ອໍ ຕັ້ງໝ່ອງນີ້. ໂດຍ. ທາງນີ້ ທາງນີ້ ທາງໜ້າເອົາໄວ້ເຮັດເລີນ. ໂດຍ ເຮັດເລີນ. ທາງຂ້າງພຸ້ນເອົາໄວ້ປູກ ອັນວ່າ ປູກຜັກ ປູກຜັກປູກໝີ່ເນາະເຮີ້ຍເນາະ. ໂດຍ. ໜ້າໜາວຊີ້ກໍ ໂອ້ ຂຸດແບບນັ້ນແລ້ວນີ້ ເຮັດເປັນໜານເປັນໜານ ພີ່ນ້ອງເອີຍ ອັນວ່າເອົາຜັກບົວ ເອົາຜັກກາດຫີນ ພວກກະທົງກະທຽມມາປູກນີ້ກໍພໍໄດ້ກິນເນາະ. ໂດຍ. ແຕ່ທາງທີມງານເພິ່ນວ່າແນວໃດ ມື້ໃດຊິໄດ້ຍົກໄດ້ຍໍ ງົບປະມານມີເທົ່າໃດແລ້ວລະ? ກະຍັງບໍ່ພໍເລີຍ ບໍ່ເສຍ. ອໍ ໄມ້ຕອກຂອກຕາກໍຍັງບໍ່ທັນໄດ້ພໍເນາະ. ໂດຍ. ອັນນີ້ນີ້ຄືໃບຕາດົງຕາດິນ ໃບຊື້ຂົງຊື້ຂາຍເຮັດແລ້ວບໍ່ລະ? ໂດຍ ເຮັດແລ້ວ. ເຮັດຮຽບຮ້ອຍແລ້ວ ພໍ່ບ້ານຕາແສງຮູ້ຈັກນຳແລ້ວເນາະ. ໂດຍ. ເພິ່ນແບ່ງໃຫ້ເຮົາແລ້ວ ເຮົາກໍຕ້ອງ ນີ້ແຫຼະພີ່ນ້ອງເອີຍ ເຮົາກໍຕ້ອງເຮັດ ເພາະວ່າມັນຈັ່ງບໍ່ຍາກລູກຍາກຫຼານ ມື້ໜ້າຫົກໄປແລ້ວມັນຈັ່ງບໍ່ຍາກນ້ອງຍາກນຸ່ງເພິ່ນ. ເວົ້າບໍ່ໄດ້ເດ້ ຄົນເຮົາຊື່ປາກເປົ່ານີ້ມັນຫຼາຍຄົນຫຼາຍເປັນເດ້ເນາະນ້ອງເນາະ. ໂດຍ. ແຕ່ນີ້ເຮົາເຮັດຮຽບຮ້ອຍແລ້ວ ເຮົາສະບາຍໃຈແລ້ວ. ເອົານ້ອງຮັງນີ້ຊະ ກັບອັນວ່ານ້ອງ ອັນວ່າລູກເຈົ້າໄປທາງໃດ? ໄປບ້ານແກ້ງຫຼວງ ເອົາໄປສົ່ງມື້ເຊົ້າ. ບ້ານແກ້ງຫຼວງພຸ້ນ? ໂດຍ ລາວໄປຫຼິ້ນ. ເພິ່ນໄປອັນເຮືອນພີ່ນ້ອງເພິ່ນບໍ່? ໂດຍ. ເພາະວ່າຢູ່ບ້ານແກ້ງຫຼວງນີ້ ສ່ວນຫຼາຍຊິມີແຕ່ຄົນທາງເມືອງນອງເນາະ. ໂດຍ. ເຜົ່າມັງກອງ ພີ່ນ້ອງເອີຍ ເພິ່ນລົງມາແຕ່ພູ ສົງໄສມາແຕ່ບ້ານໜອງຮັງພຸ້ນບໍ່ຈັກ. ໂດຍ ແມ່ນ. ແມ່ນບໍ່ລະ? ໂດຍ. ຄືເຮືອນນ້ອງປູນາ ເຮືອນອັນນີ້ກະພີ່ນ້ອງເຂົາເຈົ້າມີແຕ່ມາແຕ່ພຸ້ນເບິດເລີຍ ມາແຕ່ເມືອງນອງເບິດເລີຍ ພີ່ນ້ອງເອີຍ ຢູ່ບ້ານແກ້ງຫຼວງນີ້ແທບຈະເບິດບ້ານເລີຍເນາະ. ໂດຍ. ແລ້ວນ້ອງຮັງລາວມີພີ່ນ້ອງຢູ່ຫັ້ນ? ໂດຍ. ອໍ ແລ້ວລາວກໍໄດ້ໄປຫຼິ້ນນຳພີ່ນຳນ້ອງລາວ. ປ ປ່ອຍໃຫ້ຜົວຂຸດເລີນລຸຍຜູ້ດຽວເລີຍມື້ນີ້. ໂດຍ. ໄດ້ຫຍັງແດ່ລະກິນມື້ນີ້ ເຂົ້ານ້ຳຈຳປາເຮົາ? ກິນໜໍ່ໄມ້. ກິນໜໍ່ໄມ້. ໂດຍ ແລ້ວກໍໝີ່. ກິນໜໍ່ໄມ້ກັບໝີ່ເນາະ. ໂດຍ. ຊ່ວງນີ້ກໍໜໍ່ໄມ້ກໍເລີ່ມຫາຍາກແລ້ວເດ້ເນາະ ເຮີ້ຍເນາະ. ໂດຍ. ມັນເລີ່ມຊິເບິດແລ້ວເດ້ພີ່ນ້ອງເອີຍ ໜໍ່ໄມ້ກໍພວກໄມ້ໄລ່ ພວກໄມ້ອັນວ່າໄຜ່ໄມ້ອັນນີ້ກໍເລີ່ມມໍ່ໄດ້ແລ້ວ. ໜໍ່ໄມ້ພາງຍັງຢູ່ບໍ່ຊຸມມື້ຍາມນີ້? ໜໍ່ໄມ້ພາງ ບໍ່ຄ່ອຍມີເດ້ເນາະ. ຍັງຢູ່ໜ້ອຍ. ຍັງກໍບໍ່ຫຼາຍ. ໂດຍ ຍັງກໍບໍ່ ຕ້ອງເອົາກ່ຽວໄປເກາະເອົາເດ້ເນາະ ຍາມນີ້ເນາະ. ໂດຍ. ມັນຂຶ້ນສູງເດ້ເນາະ ເນາະ. ຂຶ້ນສູງ. ເວົ້າງ່າຍໆກໍຄືມັນສູງແລ້ວ ມັນຂຶ້ນປາຍແລ້ວ ເວົ້າງ່າຍໆຊະ. ຄັນຊິຫາພໍແກງນີ້ກໍຫາດົນເຕີບຢູ່ເດ້ເນາະເຮີ້ຍ. ໂດຍ. ບໍ່ຄືຍາມນັ້ນເດ້. ໜໍ່ໄມ້ໄລ່ກັບໜໍ່ໄມ້ພາງນີ້ ໂຕໃດຫາຍາກກວ່າກັນ ເຈືອງ? ໜໍ່ໄມ້ພາງ. ໜໍ່ໄມ້ພາງຫາຍາກກວ່າ. ໂດຍ. ໂດຍ ໂດຍ ຄືຜູ້ເຮືອນບ່າວສອນຢູ່ພຸ້ນ ພີ່ນ້ອງເອີຍ ກໍຕົງກັບເຮືອນບ່າວສອນຫັ້ນແຫຼະ ເວົ້າງ່າຍໆຊະ. ໂດຍ. ແຕ່ວ່າທາງເຮືອນນ້ອງເພິ່ນກໍຊິລຸ່ມເຮືອນບ່າວສອນລົງມາແດ່. ຄັນຄືນ້ຳຖ້ວມຢູ່ນີ້ ເຮືອນບ່າວສອນກໍຖ້ວມຄືກັນ ໝ່ອງບ່າວສອນນອນກໍບໍ່ເຫຼືອ ພີ່ນ້ອງເອີຍ. ເພາະມັນດິນມັນລອຍໆລົງມາເນາະ ເຮີ້ຍເນາະ. ໂດຍ. ມີແຕ່ວ່າລໍງົບປະມານ ພີ່ນ້ອງເອີຍເນາະ. ຄັນວ່ານ້ອງເພິ່ນບຸນມີຄືຄົນອື່ນເຂົາ ຄັນວ່າຜູ້ໃຫຍ່ຢາກຊົດຢາກຊ່ອຍ ເຫັນຄວາມລຳບາກຂອງນ້ອງໆເພິ່ນກະຝາກເງິນມາຊ່ອຍກັນຊື້ໄມ້ຊື້ຕອກ ເຮັດເຮືອນເຮັດບ້ານໃຫ້ນ້ອງເພິ່ນນີ້ແຫຼະເນາະ ຫາມເນາະ. ໂດຍ. ໃຈຈິງນີ້ຄືເອົາສ່ຳໃດກໍໄດ້. ໂດຍ. ບໍ່ໄດ້ຢາກໄດ້ໃຫຍ່ປານໃດ. ໂດຍ. ສ່ຳເຮືອນເອື້ອຍເຈົ້າ ອັນທີ່ວ່າຢູ່ກ່ອນຊິຮອດເຮືອນເຈົ້າສ່ຳນັ້ນ ໂອເຄບໍ່ເຮີ້ຍ? ໂດຍ ໄດ້. ສ່ຳເຮືອນສາວຍານີ້ໄດ້ບໍ່? ສ່ຳເຮືອນສາວຍາ. ສ່ຳໃດກໍໄດ້ ບໍ່ເປັນຫຍັງ. ໂດຍ ເຈົ້າຮູ້ຈັກເຫັນຢູ່ບໍ່ເຮືອນສາວຍາ? ເຫັນ. ເຮືອນອັນວ່ານ້ອງພາ ພີ່ນ້ອງເອີຍ. ມື້ກີ້ນີ້ນ້ອງເພິ່ນພາຍກະເປົາລາຍມາ ຊິໄປວຽງວ່າຊັ້ນວ່າ ທາງນ້ອງພາ ນ້ອງຂອງສາວຍາ. ເຮືອນນີ້ກະເຮັດ 5 ຄູນ 6 ພໍດີງາມເລີຍແຫຼະ ພີ່ນ້ອງເອີຍ. ຫົກຕົ້ນຄືກັນ ອັນນັ້ນກະໄດ້ຫົກເສົາ ກັບເວົ້າງ່າຍໆກະພໍດີຢູ່ ພໍດີເປັນຕາແພງ. ເຮັດຫຼັງໃຫຍ່ຫຼາຍໆກະມັນພື້ນທີ່ເຮົາບໍ່ຫຼາຍ ແລ້ວກະງົບປະມານນີ້ແຫຼະ ພີ່ນ້ອງເນາະ ມັນບໍ່ຫຼາຍ. ຊຸມື້ນີ້ກະເງິນທອງກະທາງຜູ້ໃຫຍ່ໃຈດີຢູ່ທາງຕ່າງປະເທດກະ ໂອ້ ເສດຖະກິດກະບໍ່ຄ່ອຍດີປານໃດ. ກໍເຂົ້າໃຈເພິ່ນຢູ່ດອກ ພີ່ນ້ອງເນາະ ເພິ່ນຢາກເຮັດບຸນເຮັດກຸສົນຢູ່ ແຕ່ວ່າເລື່ອງປັດໄຈ ເລື່ອງຫາເງິນຫາຄຳນີ້ມັນຫາຍາກ ບໍ່ວ່າແຕ່ຢູ່ໃສຕອນນີ້ ຢູ່ປະເທດໃດກໍຄືກັນເບິດເລີຍ ຫາເງິນຫາທອງຍາກ ມີແຕ່ອົດໄປແຫຼະ ນອນຕູບນ້ອຍໄປກ່ອນ. ໂດຍ. ເປັນຈັ່ງໃດ ໜາວໆ ມື້ເຊົ້ານີ້ຄັກຢູ່ບໍ່? ຄັກບໍ່ເຮີ້ຍ? ລູກບໍ່ໄດ້ນອນເລີຍ ລູກ ລູກບໍ່ໄດ້ນອນເລີຍ. ໂດຍ. ມັນເຢັນແຮງ. ບໍ່ ລົມພັດໄຟບັດ. ມັນສຽງດັງ. ໂດຍ. ໂອ້ ເພາະວ່າມື້ຄືນລົມແຮງເດ້ພີ່ນ້ອງເອີຍ ຮອດມື້ເຊົ້ານີ້ ປາດໂທ້ ໄອ້ວ່າຕົ້ນໄມ້ຕົ້ນຕອກປິວສະໜັ່ນພັນພືດເລີຍ ອອກມາແຕ່ຫ້ອງ ໂອ້ຍ ສຸດຍອດເລີຍ. ມີມື້ເຊົ້ານີ້ເດ້ເນາະຫຼານເນາະ. ໂດຍ. ລົມແຮງເນາະ. ໂດຍ. ບ່າຍໆມາແລ້ວກະງຽບໆແດ່ແລ້ວໜ້ອຍໜຶ່ງ ພີ່ນ້ອງເອີຍ ເລີ່ມດີໆຂຶ້ນແລ້ວ ກໍຖືວ່າໂອເຄຂຶ້ນເນາະ. ຊ່ວງເຊົ້າມື້ເຊົ້ານີ້ ປາດໂທ້ ກົກຫຍັງຊະເຮີ້ຍນະ ກົກໝາກຕ້ອງບໍ່ ຫຼືວ່າກົກຫຍັງ ອັນເຈືອງ ບໍ່ແມ່ນບໍ່ໝາກຕ້ອງ? ບໍ່ແມ່ນໝາກຕ້ອງ. ກົກອັນນີ້ກິນໝາກໄດ້ບໍ່? ກິນບໍ່ໄດ້ບໍ່? ກິນບໍ່ໄດ້ ກິນຍອດມັນ. ອໍ ກິນໃບມັນ. ກົກໃບກະໂດດ. ແມ່ນບໍ່? ໂດຍ. ໂອ້ໂຫ ຄືໃຫຍ່ຄືສູງແທ້ ກົກໃບກະໂດດ. ບໍ່ໄດ້ໄປກ້ານໜູກ້ານຫຍັງບໍ່ເຮີ້ຍ ຍາມນີ້? ກ້ານ. ໄດ້ຢູ່ບໍ່? ໄດ້ ມື້ຄືນນີ້ 10 ປາຍໂຕ. ໄດ້ 10 ປາຍໂຕ. ໂດຍ. ມື້ຄືນນີ້ໃດ? ໂດຍ ແລ້ວກະປັນໃຫ້ໝູ່ແດ່. ປາດ ເຈົ້າຂາຍບໍ່? ບໍ່ ກິນ. 10 ປາຍໂຕນີ້ໜູຫຍັງນ້ອງ? ອັນວ່າຂໍອະນຸຍາດຖາມ. ໜູພຸກ. ໜູພຸກນີ້ໃດ? ໂດຍ ໜູພຸກ ແລ້ວກະໜູແດງ. ໂຕໃຫຍ່ຢູ່ບໍ່ເຈືອງ? ໂດຍ ໃຫຍ່ສ່ຳຂາ. ຄືບໍ່ຈົ່ງໄວ້ຂາຍໃຫ້ເຮົາແດ່ເຮີ້ຍ ພໍໄດ້ອອມນີ້. ໂດຍ. ຢາກຢູ່ເດ້ ຄັນໄປມື້ແລງຄັນໄດ້ ຈົ່ງໄວ້ໃຫ້ແດ່ເດີ. ໂດຍ ຢ້ານແຕ່ມັນບູດນັ້ນແຫຼະ. ຢ້ານແຕ່ມັນເນົ່າ. ໂດຍ ຢ້ານແຕ່ມັນເນົ່າ. ບໍ່ ຕູ້ເຢັນຢູ່ເຮືອນແມ່ເຈົ້າບໍ່ໄດ້ມີບໍ່? ບໍ່ມີ. ໂດຍ ໂດຍ ຕູ້ເຢັນບໍ່ມີ. ມັນ ໂອ້ ຢ້ານມັນເສຍ ຢ້ານມັນບູດຫັ້ນແຫຼະພີ່ນ້ອງເອີຍ ຢ້ານມັນເນົ່າຫັ້ນແຫຼະ ຄັນບໍ່ມີຕູ້ເຢັນ. ຍິງເອົາເລີຍບໍ່ເຈືອ? ໂດຍ ຍິງເອົາ. ມັນຫຼາຍປານນັ້ນບໍ່ເຮີ້ຍ ຍາມນີ້ກະ? ມື້ຄືນນີ້ຫຼາຍ ມື້ຄືນ. ມັນອອກຫຼາຍ ແບບນ້ຳຢູ່ແຄມມັນມີແຕ່ນ້ຳ. ອໍ ມັນຢູ່ແຕ່ສວນບ່ອນມັນ. ໂດຍ ເວົ້າງ່າຍວ່ານ້ຳຂຶ້ນ. ໂດຍ. ນ້ຳຍື່ງຂຶ້ນແລ້ວ ບັດນີ້ມັນຖົມຮູມັນ. ໂດຍ. ມັນອອກມາ. ໂດຍ. ປ້າ ໄດ້ເປັນສິບ. ໄປຈັກຄົນມື້ຄືນ? ໄປສາມຄົນ. ໄປສາມຄົນ. ໂດຍ. ໄປນີ້ຍິງເອົາໃຜເອົາມັນບໍ່ ຫຼືວ່າຍິງເອົານຳກັນ? ເອົານຳກັນ. ອໍ ແລ້ວມາແບ່ງກັນ. ໂດຍ. ໂອ້ ໂດຍ ຄືນຶກວ່າຜູ້ດຽວໄດ້ 10 ປາຍນະ. ປາດໂທ້ ເຄີຍໄດ້ຫຼາຍສຸດນີ້ຈັກໂຕເນາະ? ຜູ້ໜຶ່ງນະ. ໂດຍ. ປະມານເຈັດໂຕ ແປດໂຕ. ປາ ມີແຕ່ໜູພຸກເລີຍ. ໂດຍ. ປາ ໄປຍິງທາງໃດມື້ຄືນ? ຢູ່ນາຄືເກົ່າ. ຢູ່ນາເຂົາເຈົ້າຫັ້ນເນາະ. ໂດຍ. ຄືຕົກຍາມໜ້າໜາວມາຊີ້ແຫຼະ ບໍ່ມີຫຍັງເດ້ພີ່ນ້ອງເອີຍ ເລື່ອງບ້ານນອກບ້ານນາເຮົານີ້ ເລື່ອງຫາຢູ່ຫາກິນນີ້ ຍິງໜູ ຂົ້ວໜູຍາມນີ້ຄັກຂະໜາດເລີຍ. ເອົາໜ້າບໍ່ເຈືອຍິງ? ໂດຍ. ເຫັນແລ້ວຈ້ຳເອົາ ຈ້ຳເອົາເລີຍ. ໂດຍ ເຫັນແລ້ວກະເຫັນແຈ້ງບໍ່ແຈ້ງແລ້ວກະຍິງເຊິງມັນເລີຍ. ອໍ ເຫັນມັນຕີງແລ້ວກະຍິງເຊິງເລີຍ. ໂດຍ. ຖືກບໍ່ຖືກຈັ່ງວ່າກັນອີກເທື່ອໜຶ່ງ. ໂດຍ. ໂອ້ ໂດຍ ໂດຍ ເຫັນມັນຕີງ ມັນຈອດຢູ່ໝ່ອງໃດ ມັນຈຸດໝ່ອງໃດ ຍິງເລີຍ. ໂດຍ. ເປັນວິທີຫາກິນແບບບ້ານໆ ພີ່ນ້ອງເອີຍ ແບບບ້ານເຮົາເລີຍ. ນີ້ແຫຼະ ຄົນບ້ານເຮົາ ຄັນເຂົ້ານ້ຳມີກິນແລ້ວ ຖືວ່າກັບນີ້ກິນກັບຫຍັງກໍໄດ້ເນາະຫຼ້າເນາະ. ໂດຍ. ກິນກັບໜໍ່ໄມ້ກໍໄດ້ ກິນກັບໜູກໍໄດ້ ກິນກັບຫຍັງກໍໄດ້. ເຮັດກິນຄາບດຽວເລີຍມື້ເຊົ້ານີ້? ບໍ່ ຍັງຢູ່. ອໍ ຍັງຢູ່. ໂດຍ ຍັງ. ປີ້ງ ປີ້ງໄວ້. ໂດຍ. ສ່ວນຫຼາຍເຮັດແນວໃດໃຫ້ກິນ? ອ່ອມ ປີ້ງ ແລ້ວກະ ລາບ ບໍ່ ແລ້ວກະ ຂົ້ວ ເອົານັ້ນ ເອົາໄມ້ໄຜ່ນີ້ ແລ້ວກະ ຫຼາມ ຫຼາມ. ໂອ້ ຄັກແທ້ໆ ຫຼາມໃສ່ກະບັ້ງໄມ້ໄຜ່ເນາະນ້ອງເນາະ. ໂດຍ ແລ້ວກະໃສ່ໝາກຫຸ່ງ. ໂດຍ. ໂອ້ ແຕ່ເວົ້າເລື່ອງຫຼາມນີ້ພີ່ນ້ອງເນາະ ເລື່ອງຫຼາມສັດນີ້ ນົກ ເຄີຍຫຼາມ ຫຼາມນົກນີ້ແຊບສຸດແຫຼະ ນົກນີ້. ໄປກິນຢູ່ພູຊະ ເຄີຍໄປບໍ່ເຈີ? ເຄີຍ. ຢູ່ແຖວບ້ານເມຍເຈົ້າຄືຊິຫຼາຍເນາະ. ໂດຍ ຫຼາຍ. ຢູ່ບ້ານເມຍເຈືອງນີ້ໜ້າຈະຫຼາຍພີ່ນ້ອງ ເພາະວ່າລຸງໄປກັບນ້ອງໄຊ ກັບພໍ່ນ້ອງໄຊຕອນນັ້ນ ກັບເບົາລີສາຍບຸນ ໄປບ້ານແມ່ເຖົ້ານ້ອງໄຊ. ໂອ້ ຂີ່ໄປຕາມທາງໄກ່ປ່າ ມັນອອກມາຫາກິນນະ ໄກ່ປ່າຕອນຊ່ວງແລງໆນີ້. ໂອ້ ໂດຍ. ພວກສັດປ່າ ພວກອີ່ຫຍັງພີ່ນ້ອງ ພັງພອນ ພວກຫຼາຍຢ່າງນະ. ໂອ້ ໄປນະ ລຸງຈົນວ່າ ເອົ້າ ບ້ານເຂົາເຈົ້າບໍ່ໄດ້ມີແນວຍິງບໍ່ ຄືຫຼາຍແທ້ວ່າ ໄກ່ປ່ານຳຖະໜົນນຳທາງນີ້ ໄປນະ ສະກິນ. ຕອນແລກກໍນຶກວ່າໄກ່ບ້ານໄດ໋ເຈືອງ. ໂດຍ. ຂີ່ລົດເຂົ້າໃກ້ມັນກໍບິນໜີຊີ້ນະ ແບບ ໂອ້ ເຮົາວ່າມັນຢູ່ ມັນຍັງຢູ່ເທິງພຸ້ນ ແບບພວກໜູ ພວກໝູປ່າຍັງມີເດ້ ເຮົາວ່າເນາະ. ໂດຍ. ແຕ່ທາງນີ້ບໍ່ມີເດ້ເນາະ ເອີຍເນາະ ທາງນີ້ ນີ້ບໍ່ມີຫຼາຍ. ໝູກໍຍັງມີຢູ່ບໍ່ເຈືອງ ທາງນີ້ກະ? ຍັງ ແຕ່ວ່າບໍ່ຫຼາຍ. ມັນ ໂຕໜຶ່ງສອງໂຕ. ສ່ວນຫຼາຍມັນຢູ່ພູຝັ່ງນີ້ບໍ່? ໂດຍ. ຢູ່ພູຝັ່ງນີ້ນະ ຄືເຂົາເຈົ້າໄປ ບໍ່ໄດ້ໃກ້ເດ້ພີ່ນ້ອງເອີຍ ເຂົາເຈົ້າ ອັນນີ້ນະ ຄືໄຮ່ເຂົາ ພໍ່ຂອງນ້ອງຢາ ນ້ອງພານີ້ກະ ລາວວ່າ ໂອ້ ເວລາເຂົ້າສຸກນີ້ ລິງກໍຍັງມີບໍ່ນ້ອງ? ລິງຫຼາຍແຫຼະ ລິງ ລິງນີ້ຫຼາຍ. ໂດຍ. ໂອ້ ລິງນີ້ມີຫຼາຍເນາະ ລິງເນາະ. ໂດຍ. ແຕ່ວ່າພວກອັນວ່າໜູ ພວກກະລອກກະແຕກໍຍັງມີຢູ່ບໍ່? ໂດຍ ກະຮອກກະແຕແຮງກະຕິກຫຼາຍ. ໜູຫວາຍໜູຫຍັງ ຍັງມີພໍໄດ້ກິນຢູ່. ໂດຍ. ໂອ້ ໂດຍ ໂດຍ ມີແຕ່ວ່ານີ້ແຫຼະພີ່ນ້ອງເອີຍ ມາອັບເດດເບິ່ງ ຕັ້ງແຕ່ນ້ອງຊື້ທີ່ໃໝ່ ລຸງຍັງບໍ່ໄດ້ມາຖ່າຍບັກຫຼ້າເພິ່ນຈັກເທື່ອ. ມີໂອກາດມື້ນີ້ມາຍິນດີນຳນ້ອງສອນ ພໍດີວ່າທາງທີມງານຊິເອົາລົດຈັກຂຶ້ນມາໃຫ້ນ້ອງເພິ່ນ ຊື້ລົດຈັກຄັນໃໝ່ມາໃຫ້ນ້ອງເພິ່ນ. ໂອ້ຍ ເຈືອງກໍບໍ່ໄດ້ມີເດ້ເນາະ ເຈືອງໂຕກໍເນາະ ລົດເນາະ. ໂດຍ ບໍ່ມີ. ຊິໄປໃສມາໃສກໍຕ້ອງຍ່າງເອົາ. ໂດຍ. ຕອນໄປອັນ ຈີບກັບນ້ອງຮັງ ຕອນໄປຫຼິ້ນນຳນ້ອງຮັງຕອນນັ້ນ ເອົາລົດໃຜຊະໄປລະ? ລົດອ້າຍ. ລົດອ້າຍໄປ. ໂດຍ. ຂີ່ລົດຢືມເພິ່ນໄປ. ໂດຍ ບາງເທື່ອກໍອ້າຍໄປວຽກ ໄປວຽກປະຈຳວຽກຢູ່ຊາຍແດນ ແລ້ວກໍຢືມລົດນາຍບ່າວ ນາຍບ່າວເອື້ອຍແຊ. ອໍ ນາຍບ່າວອັນນ້ອງແຊຫັ້ນ. ໂດຍ. ໂດຍ ໂດຍ ຈັກເປັນຈັ່ງໃດບຸ ນ້ອງແຊຊຸມື້ນີ້ກໍບໍ່ໄດ້ຂຶ້ນໄປຢ້ຽມເພິ່ນ ຢູ່ດີມີແຮງຢູ່ບຸນີ້ກໍໄດ້. ອໍ ເຖິງແລ້ວກະ ອໍ ເຈົ້າກັບນ້ອງແຊນີ້ເປັນພີ່ນ້ອງກັນບໍ່? ໂດຍ ເປັນ. ໂອ້ ໂດຍ. ເວົ້າງ່າຍຄືອ້າຍເຈືອງກັບນ້ອງແຊກັບອັນຄອບຄົວຂອງອັນແມ່ນ້ອງແຊນີ້ເປັນພີ່ນ້ອງກັນ. ໂດຍ. ໂອ້ ໂດຍ ໂດຍ ນ້ອງແຊກະຊີວິດກະດີຂຶ້ນແຫຼະພີ່ນ້ອງເອີຍ ທັງທີມງານ ທັງຜູ້ໃຫຍ່ໃຈດີ ທັງບຸນສາລະວັນເພິ່ນມາຊົດຊ່ອຍໃຫ້ນ້ອງ ຈົນວ່າມີຢູ່ມີກິນແຫຼະ ຖືວ່າສະບາຍແລ້ວເນາະເຈືອງເນາະ. ໂດຍ. ຍັງເຫຼືອແຕ່ນ້ອງໆ ນີ້ແຫຼະພີ່ນ້ອງເອີຍ ເຂດໃໝ່ໆ ຄືອ້າຍເຈືອງນີ້ກະ ພີ່ນ້ອງກະໃຫ້ຄວາມສົນໃຈຢູ່ ແຕ່ກະເຂົ້າໃຈຢູ່ດອກ ຊ່ວງນີ້ເວລານີ້ກະຫາເງິນຫາທອງກະລຳບາກ ມັນຫາຍາກເນາະ. ເອົາ ສູ້ໆເນາະຫຼ້າເນາະ. ໂດຍ. ຫວັງວ່າຊິໄດ້ເຮືອນໄດ້ຊານນຳໝູ່ໄດ໋ຫຳເອີຍ ໂຕກະດາຍ. ນີ້ແຫຼະ ດິນດອນຕອນຫຍ້ານີ້ກະຈັກລ້ານກ່ອນນີ້ລະ? 20 ລ້ານ. 20 ລ້ານເປະເລີຍ. ກວ້າງ 10 ກວ້າງ 12 ຍາວ 12 ຍາວ 16. ໂດຍ. ອັນນີ້ນີ້ຄືທາງກວ້າງ. ໂດຍ. ນີ້ເນາະ ທາງຍາວນີ້ຍາວໄປພຸ້ນເນາະ. ໂດຍ. ຍາວ 16 ກະຖືວ່າຄັນສົມມຸດເຮົາເຮັດເຮືອນກະເຮັດໄດ້ຊ່ວງນີ້ ກະທາງນັ້ນກະເຮັດສວນຜັກສວນຫຍ້າໄປ. ໂດຍ. ເວລາຝົນຕົກນີ້ ອັນດຸມມັນນີ້ມີນ້ຳບໍ່ເຮີ້ຍ? ມີ. ມີບໍ່? ໂດຍ. ລະວັງນະ ລູກຍັງນ້ອຍຢູ່ ຍາມນ້ຳມັນ ລູກລົງໄປຫຼິ້ນໜອງນ້ຳກະພໍແຮງຢູ່ແລ້ວເຮີ້ຍ. ປ່າອັນນີ້ ອັນນັ້ນມັນເປັນປ່າເຂົາເຈົ້າບໍ່ນ້ອງ ຫຼືວ່າມັນເປັນປ່າສະຫງວນ? ເປັນປ່າສະຫງວນຂອງບ້ານດົງໃນ. ອໍ ເປັນປ່າສະຫງວນບ້ານດົງໃນ. ໂດຍ. ຢູ່ໃນແບບນີ້ກະມີຢູ່ບໍ່ ພວກກະຮອກພວກ? ມີ. ມີບໍ່? ໂດຍ. ເຂົາບໍ່ໃຫ້ ບໍ່ໃຫ້ລ່າ. ໂດຍ. ບໍ່ໃຫ້ລ່າໃຫ້ຍິງເນາະ. ໂດຍ. ຄືແບບນີ້ກະມີຄືກັນເນາະ ເຈົ້າເນາະ ໜູຫຍັງກະເນາະ. ໂດຍ ມີ. ມີຄືກັນເນາະ ແຕ່ວ່າຄັນນ້ຳຖ້ວມນີ້ມັນກະຂຶ້ນມາທາງເທິງພີ້ແມ່ນບໍ່? ໂດຍ. ໂດຍ ໂດຍ ເອົາ ໂອເຄຊະພີ່ນ້ອງເອີຍ ມີແຕ່ວ່າລຸງຊິຂໍໂຕເຂົ້າໄປຫາກິນເຂົ້າກິນນ້ຳກ່ອນເດີຫຼ້າເດີ. ໂດຍ. ໂດຍ ເອົາ ຢູ່ດີມີແຮງເດີ ສະບາຍດີເດີ. ໂດຍ. ບໍ່ມີຫຍັງມາຝາກ ມີແຕ່ມາມ່າ ພີ່ນ້ອງເອີຍ ມາໃຫ້ບັກຫຼ້າເພິ່ນພໍໄດ້ຕົ້ມ ແບ່ງໆກັນໄປເນາະພີ່ນ້ອງ. ບໍ່ໄດ້ມາແຕ່ເຫິງແລ້ວ ລຸງກະດາຍ ນ້ອງເພິ່ນກຳລັງຂຸດດິນຂຸດດອນຢູ່ ໃຫ້ມັນພຽງກັນ ຊິໄດ້ຕັ້ງເຮືອນຕັ້ງຊານ ຊິໄດ້ງາມແດ່ເນາະ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆເດີພີ່ນ້ອງເດີ. ສຸຂະພາບພານາໄມແຂງແຮງເນາະ ອາຍຸໝັ້ນຂວັນຍືນ ເຮັດຫຍັງທຳຫຍັງກະຂໍໃຫ້ເຮັງໆປັງໆເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.